ບໍ່? ກ່ອນກັບໄທ, ອາຈານຕິງລີໄດ້ມອບພາລະກິດທີ່ສຳຄັນໃຫ້ກັບທ້າວມືດ ເອົາໄປປະຕິບັດ, ເອົາໄປເຮັດ. ຜົນສຸດທ້າຍກໍເຫັນປະຈັກຕາ, ທ້າວມືດທຳໄດ້ດີ, ເປັນສ່ວນໜຶ່ງຂອງທີມງານກູ້ໄພໄປແລ້ວ. ສະບາຍດີ FC ແຟນຄລັບ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນໃນມື້ນີ້ເນາະ, ເຊິ່ງມັນເປັນເລື່ອງລາວທີ່ໜ້າອຶ້ງທຶ້ງ, ບໍ່ຄິດບໍ່ຝັນວ່າເຖິງວິນາທີສຸດທ້າຍ ອາຈານຕິງລີກໍຍັງເປັນຫ່ວງເປັນໃຍໜຶ່ງໃນສອງຄອບຄົວທີ່ຍັງຕິດຢູ່ໃນຖ້ຳ. ເອົາລະທ່ານຜູ້ຊົມ, ກ່ອນໜ້ານັ້ນ ທີ່ມື້ທີ່ໄດ້ຕັດສິນໃຈກໍຄືວັນທີ 6 ວັນທີ 7 ນີ້ແຫຼະ, ອາຈານຕິງລີກໍໄດ້ໄປມອບໃຫ້ຫຼາຍໆ ເງິນຄຳກຳແກ້ວນະ, ເພິ່ນກໍມອບໄດ໋, ມອບໃຫ້ຄອບຄົວລະພັນພຸ້ນໃດ໋, ເພິ່ນກໍໄປມອບໃຫ້ຢູ່ໃດ໋, ມອບໃຫ້ຢູ່, ບໍ່ແມ່ນເພິ່ນບໍ່ມອບ, ແຕ່ຂ້ອຍກໍບໍ່ຄິດບໍ່ຝັນວ່າເພິ່ນຈະເຮັດແນວນີ້ອີກນະ. ມື້ສຸດທ້າຍກ່ອນທີ່ຈະຂຶ້ນຫໍ່, ທ້າວມືດຂີ່ມໍເຕີໄຊຫໍ່ເຂົ້າຫໍ່ນ້ຳ ໄຫ້ມາຕັ້ງແຕ່ບ້ານຕາຕູບຕາໂປ, ມາເຄາະປະຕູຫ້ອງປຸກແຕ່ເຊົ້າເລີຍ, ມາອຳລາພາຈາກກັນປຸກແຕ່ເຊົ້າ, ກອດຄໍກັນ, ທ້າວມືດກໍຂໍລາຍເຊັນ, ທັງທີມງານກູ້ໄພໄທ, ທີມງານກູ້ໄພຕ່າງປະເທດ ພາກັນເຊັນ, ພາກັນຖ່າຍຮູບຖ່າຍຮອຍ ແລ້ວກໍຄິດວ່າຊິຈົບສ່ຳນັ້ນເດ້. ຄົນທີ່ກະທຳຄວາມດີ ມີຈິດໃຈເມດຕາ, ເຂົາບໍ່ຈຳເປັນຈະຕ້ອງໃຫ້ຖ່າຍຮູບຖ່າຍຄລິບເອົາໄວ້. ຮູ້ບໍ່ວ່າອາຈານຕິງລີຝາກຝັງພາລະກິດ, ໜ້າຈະເປັນພາລະກິດແລກທີ່ອາຈານຕິງລີຝາກຝັງໃຫ້ທ້າວມືດໄປກະທຳ, ເພາະວ່າອາຈານຕິງລີເພິ່ນຊິໄປເຮືອນຂອງສອງຄົນນັ້ນກໍໄປບໍ່ໄດ້, ມັນເວລາຊິຂຶ້ນຫໍ່ແລ້ວເນາະ. ເພິ່ນກໍມານອນໝົດຄືນໃດ໋, ຕື່ນເຊົ້າມາເພິ່ນຈຶ່ງເອົາໃຫ້ນະ. ເພິ່ນເປັນຫ່ວງເປັນໃຍໜຶ່ງໃນສອງຄອບຄົວນັ້ນ, ໜຶ່ງໃນສອງຄອບຄົວນັ້ນ ມັນຈະມີສອງຄອບຄົວ, ຄອບຄົວໜຶ່ງນີ້ມີລູກນ້ອຍ ແລະເປັນເຮືອນຕູບນ້ອຍໆ, ເປັນເຮືອນຕູບຫຼັງນ້ອຍໆ. ແຕ່ວ່າອີກຄອບຄົວໜຶ່ງ ທ່ານຜູ້ຊົມ, ອີກຄອບຄົວໜຶ່ງກໍເປັນເຮືອນຄ່ອນຂ້າງວ່າຫຼັງເອົາໃຫຍ່, ແຕ່ວ່າຫຼັງຊູດິນ, ຫຼັງເອົາໃຫຍ່, ເອົາແປ້ນອ້ອມຄືກັນ, ຫຼັງເອົາໃຫຍ່, ແຕ່ວ່າມີທັງພໍ່ທັງແມ່ຢູ່ນຳກັນນີ້ໄດ໋, ມີພໍ່ເຖົ້າແມ່ເຖົ້າຢູ່. ແຕ່ວ່າອີກສອງຄົນນັ້ນກໍໜ້າຈະຢູ່ເຮືອນນຳເມຍສອງຄົນເນາະ, ແຕ່ວ່າກໍໄດ້ຮັບການຊ່ວຍເຫຼືອຫຼາຍ ຫຼາຍຢູ່ດອກເນາະ. ແຕ່ວ່າເອົາໄປໃຫ້ນະ, ເອົາໄປໃຫ້ອີກຄອບຄົວໜຶ່ງນີ້ ທ່ານຜູ້ຊົມ, ນີ້ ອາຈານຕິງລີຝາກເງິນ 2,000 ກວ່າບາດ. ອັນຜູ້ໃສ່ເສື້ອສີແດງນັ່ງໄຫ້ຢູ່ກ້ອງຕົ້ນໝາກມ່ວງຫັ້ນນະ, ໃສ່ເສື້ອສີສົ້ມບໍ່ ທ່ານຜູ້ຊົມ? ນີ້ເນາະ, ເຊິ່ງມືດເພິ່ນກໍທຳໜ້າທີ່ໄດ້ດີພໍສົມຄວນທຸກຄົນເອີຍ. ນີ້ເນາະ, ເອົາໃຫ້ມາ 2,000 ບາດ, ເພິ່ນກໍເອົາໄປແລກເນາະ, ເພິ່ນກໍເອົາໄປແລກເປັນເງິນກີບມາໄດ້ 1,500,000 ກີບ ທ່ານຜູ້ຊົມເນາະ. ເມື່ອ 23 ຊົ່ວໂມງທີ່ຜ່ານມາ ທ້າວມືດເພິ່ນກໍໄດ້ໄປມອບໃຫ້ດ້ວຍຕົນເອງເນາະ. ຄົນໜຶ່ງໃນຕິດຖ້ຳຊື່ວ່າລັກກີ້ ຜູ້ເປັນຜົວເດີ ລັກກີ້ ວົງມະນີເນາະ, ເອົາໄປມອບໃຫ້ເມຍຂອງລັກກີ້ຫັ້ນແຫຼະ. ແລ້ວມືດກໍມາຂຽນວ່າ ມື້ນີ້ອ້າຍເກັ່ງຊິກັບໄທ, ອ້າຍເພິ່ນຝາກເງິນໃຫ້ຄອບຄົວຜູ້ທີ່ຕິດຖ້ຳຈຳນວນ 2,000 ກວ່າບາດ, ຕີເປັນເງິນລາວກໍປະມານ 1,500,000 ກີບ. ນ້ອງນຳໄປມອບສົ່ງຮອດມືເມຍລາວລະເດີ ເກັ່ງກາດວົງກາວົງ. ທ່ານຜູ້ຊົມ ເນຍ ຄືສຸດຍອດເລີຍທຸກຄົນ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ສັ້ນໆສາກ່ອນ, ເຊິ່ງເປັນຄລິບທີ່ທ້າວມືດໄປສົ່ງເງິນ 2,000 ບາດເຖິງມືຂອງເມຍຜູ້ທີ່ຕິດຖ້ຳເປັນທີ່ຮຽບຮ້ອຍແລ້ວ. ຄລິບວິດີໂອອາດຈະບໍ່ມີສຽງເວົ້າສຽງວ່າ ເພາະວ່າຍັງບໍ່ທັນເປັນມືອາຊີບເທື່ອ, ກໍໃຫ້ທຸກຄົນເບິ່ງແຕ່ພາບກໍແລ້ວກັນເນາະ. ໄປເບິ່ງແລ້ວເປັນຈັ່ງໃດ ແລ້ວຄ່ອຍມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ນະທຸກຄົນ, ອັນນີ້ຄືພາລະກິດແລກ, ພາລະກິດທຳອິດ ໃນນາມທີ່ເປັນຜູ້ທຳອິດທີ່ລອດອອກມາຈາກຖ້ຳ ແລະເພິ່ນກໍຢາກຈະຊ່ວຍເຫຼືອສັງຄົມ, ຊ່ວຍເຫຼືອໄທບ້ານລ່ອງແຈ້ງ, ໄທເມືອງລ່ອງແຈ້ງ. ໃນເມື່ອມີຄວາມຈິງໃຈແບບນີ້, ທາງອາຈານຕິ່ງລີເພິ່ນກໍມອບພາລະກິດທີ່ສຳຄັນໃຫ້, ກໍຖືວ່າໄປຕົກເຖິງມືຜູ້ທີ່ຕິດຖ້ຳຫັ້ນເນາະ, ທຸກກີບ ທຸກບາດເນາະ, ທຸກສະຕາງ, ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກນັ້ນເຮົາກໍເຫັນຄລິບຂອງທ້າວມືດເຄື່ອນໄຫວຕະຫຼອດ, ຍັງອີກສີ່ຄົນນັ້ນບໍ່ເຫັນເຄື່ອນໄຫວເລີຍ, ທ່ານຜູ້ຊົມ. ແລະຂ້ອຍກໍຕ້ອງການຢາກໄດ້ເຟສ, ຢາກໄດ້ແອັບຟ້າ, ຢາກໄດ້ເພຈຂອງທາງທີມຕຸ່ນຫຼາຍໆເນາະ, ຄັນຜູ້ໃດຮູ້ເນາະ ຫຼືວ່າທີມຕຸ່ນທາງລ່ອງແຈ້ງຟັງຢູ່ ກໍໃຫ້ຕິດຕໍ່ເຂົ້າມາຄອມເມັນແດ່ເດີເນາະ, ເພື່ອວ່າຈະໄດ້ອ່ານຂ່າວການເຄື່ອນໄຫວຂອງພວກເຈົ້າ, ບໍ່ວ່າຈະຕຸ່ນຕ່າຍ, ຕຸ່ນເອ ແລ້ວກະຕຸ່ນອ້ວນ, ສອງສາມຄົນທີ່ເປັນທີມຕຸ່ນທີ່ໂດ່ງທີ່ດັງໃນຕອນນີ້, ເພາະພີ່ນ້ອງທາງຝັ່ງໄທຖາມມາຫຼາຍ. ຄັນວ່າສາມຕຸ່ນ ສີ່ຕຸ່ນນີ້ເຫັນກໍໃຫ້ເຂົ້າມາກົດໄລກົດແຊທັກທາຍກັນແດ່ເດີ, ພໍຈະໄດ້ອ່ານຂ່າວ. ແລະອີກສີ່ຄົນທີ່ເປັນຜູ້ລອດຊີວິດອອກມາຫັ້ນເນາະ, ກະຄັນຜູ້ໃດຮູ້ກະສາມາດແຄປເອົາຊື່ເພຈ ຊື່ແອັບຟ້າເຂົາເຈົ້າມາລົງໃຕ້ຄອມເມັນໃຫ້ແດ່ເດີເນາະ. ຈະຂໍຂອບອົກຂອບໃຈເປັນຢ່າງສູງເລີຍ, ເພາະວ່າຢາກຮູ້ຂໍ້ມູນຂ່າວສານ, ຢາກຈະນຳສະເໜີຕະຫຼອດໄປ, ທ່ານຜູ້ຊົມ, ເຖິງການໃຊ້ຊີວິດຫຼັງຈາກທີ່ຕິດຖ້ຳຫຼາຍສິບວັນ ຈົນໄດ້ຊີວິດໃໝ່ອອກມາແລ້ວນະ, ທ່ານຜູ້ຊົມ FC ແຟນຄລັບເນາະ. ຄັນຢ່າງນ້ອຍໆນີ້ ເຮົາມີຂໍ້ມູນຂ່າວສານ, ເຮົາມີທີມງານຜູ້ເຄີຍໄປຄຸກຄີຢູ່ໃນຖ້ຳຫັ້ນເນາະ, ເຮົາກະຍັງສາມາດລາຍງານຂໍ້ມູນຂ່າວສານການເຄື່ອນໄຫວໃຫ້ພີ່ນ້ອງລາວ ພີ່ນ້ອງໄທຜູ້ຢູ່ທາງໄກໄດ້ຊື່ນຊົມແດ່, ເພາະວ່າທຸກຄົນປັດຈຸບັນນີ້ມັນເໝືອນຝັນໄປ, ຍັງບໍ່ຢາກຕື່ນອອກຈາກຝັນນີ້ເທື່ອ, ທ່ານຜູ້ຊົມ. ເວົ້າແບບນີ້ນີ້ບໍ່ແມ່ນໝາຍຄວາມວ່າຢາກໃຫ້ມັນເກີດເຫດບໍ່ດີແບບນີ້, ບໍ່ແມ່ນໃດ໋. ມັນເກີດຂຶ້ນແລ້ວ, ຄືທຸກຄົນເບິ່ງແລ້ວຮູ້ສຶກວ່າມີຄວາມສຸກ, ຮູ້ສຶກວ່າດີອົກດີໃຈ, ທ່ານຜູ້ຊົມ. ເບິ່ງແລ້ວກະບາງຄັ້ງກະມີຮອຍຍິ້ມ, ເຫັນເຂົາທຸກ ເຫັນເຂົາໄຫ້ກະໄຫ້ນຳເຂົາ, ຄືຢາກເຫັນສະພາບບັນຍາກາດແບບນັ້ນນະ ທ່ານຜູ້ຊົມເອີຍເນາະ. ຄັນວ່າຜູ້ໃດເນາະ ຮູ້ຈັກກະຕິດຕໍ່ມາແດ່ເດີ ທຸກຄົນ FC ແຟນຄລັບ. ເອົາ ສຳລັບຄລິບນີ້ກະພີ່ນ້ອງລາວ ພີ່ນ້ອງໄທ ກະພາກັນກົດໄລກົດແຊໃຫ້ແດ່ເດີທຸກຄົນເອີຍ. ເຖິງວ່າບໍ່ແມ່ນເລື່ອງລາວຂອງກູ້ໄພໄທ ກູ້ໄພລາວກະໄດ້, ອັນນີ້ເປັນເລື່ອງລາວ ບາດນີ້ເປັນເລື່ອງລາວຂອງກຸ່ມຄົນທີ່ລອດອອກມາໄດ້. ບາດນີ້ເຮົາຈະຕິດຕາມເຂົາວ່າເຂົາຊິໃຊ້ຊີວິດຈັ່ງໃດ, ເຂົາຊິຫາຢູ່ຫາກິນແບບໃດກະໄດ້ເນາະ. ໃຜມີຄຳຄິດຄຳເຫັນແນວໃດກະໃຫ້ຄອມເມັນມາປະກອບຄຳຄິດຄຳເຫັນໄດ້. ຝາກກົດໄລກົດແຊ, ພໍ້ກັນໃໝ່ໃນຄລິບໜ້າ. ສຳລັບມື້ນີ້ ສະບາຍດີ.